ວັນທະນາ ອາຍຸ 73 ປີ ປັດຈຸບັນເປັນຕົວແທນທິບພະຍະ ຫາເງິນໄດ້ສະບາຍ ລ້ຽງຄອບຄົວສະບາຍ ໂອ້. ຕ້ອນຮັບທ່ານຜູ້ຊົມເຂົ້າມາສູ່ໄລຍະນີ້ເນາະ ເປັນໄລຍະຂອງລາວມາເລົ່າ ແລະກໍໄລຍະລາວມາເລົ່າຂອງພວກເຮົາໃນມື້ນີ້ນີ້ຖືວ່າພິເສດສຸດໆເລີຍ ເຈົ້າ ເພາະວ່າພວກເຮົາຈະໄດ້ຮັບກຽດເນາະ ໃນການສຳພາດກັບບຸກຄົນທີ່ວ່າມີຍອດຂາຍເນາະ ທາງດ້ານປະກັນໄພທີ່ດີເດັ່ນເນາະ. ສະນັ້ນ ເຈົ້າ ມື້ນີ້ພວກເຮົາຈະໄດ້ຖາມເພິ່ນຫຼາກຫຼາຍກັນເລີຍ ແລະຕອນນີ້ເພິ່ນກໍມານັ່ງກັບພວກເຮົາແລ້ວ ມາໂອ້ລົມທັກທາຍສະບາຍດີເພິ່ນກັນເລີຍ. ເຈົ້າ ສະບາຍດີ ສະບາຍດີ. ເຈົ້າ ກ່ອນອື່ນໝົດກໍຂໍອະນຸຍາດໃຫ້ທ່ານແນະນຳໂຕກັບທ່ານຜູ້ຊົມກ່ອນ. ຂ້າພະເຈົ້າຊື່ ຂາງ ບໍລົມມະວົງ ເປັນຜູ້ຈັດການອາວຸໂສຂອງບໍລິສັດປະກັນໄພທິບພະຍະ ຂອງບໍລິສັດທິບພະຍະປະກັນໄພ. ເຈົ້າ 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 ແລ້ວຢາກຈະຮູ້ວ່າມີຄວາມເປັນໄປເປັນມາຈັ່ງໃດ ລຸງຈຶ່ງຄ່ອຍກ້າວເຂົ້າມາສູ່ຈຸດທີ່ວ່າເປັນນັກຂາຍປະກັນໄພທີ່ດີເດັ່ນ? ເລີ່ມຕົ້ນກະມີຜູ້ແນະນຳ ເມື່ອກ່ອນກະເວົ້າແຕ່ຕົ້ນເນາະ ກະເຄີຍເປັນພະນັກງານເກົ່າ ລາບຳນານ ແລ້ວກະຢູ່ບ້ານກະມີໝູ່ຂອງຄອບຄົວ ເຈົ້າ ໄດ້ແນະນຳວ່າ ໂອ້ ເຂົາເຈົ້າເປີດເອົາຕົວແທນປະກັນໄພ ເຈົ້າ ກໍເລີຍໄດ້ຕົກລົງນຳເພິ່ນ ກໍມາຮຽນ ເລີ່ມເດືອນ 9 ປີ 2019 ມາຮຽນນຳເລື່ອງປະກັນໄພທຸກປະເພດເນາະ ປະກັນໄພລົດ ປະກັນໄພອັກຄີໄພເຮືອນ ປະກັນໄພສຸຂະພາບຫຍັງ ເຈົ້າ ກໍຮຽນນຳເພິ່ນ. ໂອ້ ຕັ້ງແຕ່ປີ 2009 ມາເລີຍ. ປີ 2009 ໂອ້ ເຈົ້າ ແລ້ວກໍທຳງານເປັນຕົວແທນຂອງບໍລິສັດທຳອິດຫັ້ນໄດ້ຢູ່ 3 ເດືອນ. ເຈົ້າ ແລ້ວປີ 2009 ເນາະ ອໍ ຕໍ່ມາກໍມີຜູ້ແນະນຳອີກ ຊື່ທ່ານຄຳໝັ້ນ ເຈົ້າ ພີລະວົງ ບ້ານດອນດູ ລາວມີລົດຫຼາຍ. ໂອ້ ມີລົດຫຼາຍ ແລ້ວລາວເຄີຍເຂົ້າບໍລິສັດນັ້ນບໍລິສັດນີ້ ລາວເຂົ້າມາ ລາວກໍເລີຍແນະນຳໃຫ້ໄປບໍລິສັດທີສອງ. ເຈົ້າ ເຂົ້າໄປກໍມີແຕ່ລູກແຕ່ຫຼານຢູ່ຫັ້ນ ມາຫຍັງ ເຂົາເຈົ້າກໍວ່າເປັນຕົວແທນໄດ້ ເປັນພະນັກງານບໍ່ໄດ້ເນາະ. ອໍ ກໍເປັນຕົວແທນຂາຍໃຫ້ເຂົາເຈົ້າ ເຂົາເຈົ້າກໍວ່າ ເຄີຍຖາມວ່າໄດ້ຮຽນປະກັນໄພມາແລ້ວບໍ່ ເຄີຍເຮັດມາແລ້ວບໍ່? ເຈົ້າ ກໍວ່າຮຽນມາແລ້ວ. ອໍ ກໍໄດ້ທຳມາແລ້ວຫຼາຍຄັນແລ້ວເນາະ. ເຈົ້າ ແລ້ວກໍເລີຍວ່າເພື່ອຄວາມໝັ້ນໃຈຂອງລູກຄ້າຫັ້ນ ລາວເລີຍແນະນຳໄປບໍລິສັດທີສອງນີ້. ເຈົ້າ ແລ້ວກໍເລີຍເລີ່ມປີ 1910 ເດືອນ 1 ອໍ ມາຮອດ ເຮັດຢູ່ບໍລິສັດນັ້ນຮອດປີ 2014. ອໍ 2014 5 ປີ. ເຈົ້າ ເຈົ້າ ເປັນບໍລິສັດທີສອງ ປີ 2010 ຫາປີ 2014. 5 ປີ. ໂອ້ 5 ປີເນາະ. ແລ້ວກ່ອນນັ້ນເດ ກ່ອນທີ່ວ່າຈະກ້າວເຂົ້າມາສູ່ການເຮັດເປັນຜູ້ຂາຍປະກັນໄພນີ້ ເຄີຍມີຄວາມມັກ ຫຼືວ່າຮູ້ດ້ານນີ້ມາກ່ອນຫຼືບໍ່? ແຕ່ກ່ອນກໍເຄີຍແຕ່ຊື້. ເຈົ້າ ເປັນລູກຄ້າເນາະ. ເປັນລູກຄ້າ ເປັນລູກຄ້າ ເຈົ້າ ເຄີຍແຕ່ຊື້ ບໍ່ເຄີຍວ່າແນະນຳນັ້ນ ແລ້ວກໍມີຜູ້ແນະນຳ ຜູ້ເຮົາຊື້ນຳຫັ້ນແຫຼະ. ເຈົ້າ ເຈົ້າ ແລ້ວກໍແນະນຳເຂົ້າມາຮຽນ ເຂົ້າມາເປັນຕົວແທນຂາຍ ບັດນີ້ນະ. ຈາກຊື້ນຳເຂົາເຈົ້າເນາະ ເປັນຕົວແທນຂາຍນີ້ມັນໄດ້ຫຍັງແດ່ ບັດນີ້ນະ? ເຈົ້າ ໄດ້ຄ່າຄອມມິດຊັນ. ເຈົ້າ ເນາະ ໄດ້ສ່ວນຫຼຸດ ໄດ້ເປັນຕົວເອງ ບໍລິການຕົວເອງ. ອໍ ຈາກບໍລິການຕົວເອງແລ້ວບໍລິການຜູ້ອື່ນອີກ. ເຈົ້າ ກໍຄືກັນກັບເປັນຕົວແທນປະກັນໄພ ຂາຍປະກັນໄພນີ້ກໍຊ່ວຍຄົນໄດ້ ກໍຄືທຳບຸນໜຶ່ງ. ເຈົ້າ ອໍ ຄືກັນກັບທຳບຸນ ເພາະວ່າເວລາເກີດອຸບັດຕິເຫດນີ້ ສຳລັບຜູ້ຂ້ານີ້ລະແມ່ນ ແຕ່ທຳມາ ໂທລະສັບນີ້ເປີດ 24 ຊົ່ວໂມງ. ເຈົ້າ ເຈົ້າ ຕ້ອງຕິດຕໍ່ລູກຄ້າຕ່າງໆ ລູກຄ້າມີຫຍັງບັນຫາເກີດຂຶ້ນ ເຂົາເຈົ້າວ່າ ເຂົາເຈົ້າຕ້ອງໂທເຂົ້າເຮົາ. ເຈົ້າ ເຮົາເປັນຜູ້ຂາຍ ເຮົາຕ້ອງບໍລິການເຂົາເຈົ້າ ແມ່ນ ແຕ່ຕົ້ນເຖິງປາຍ. ເຈົ້າ ເຈົ້າ ແລ້ວໃນໄລຍະຂອງການເຮັດວຽກຂອງລຸງຂາງນະ ມີບໍ່ ມີໄລຍະທີ່ແບບວ່າລຸງຂາງພົບພໍ້ກັບບັນຫາໃນການເຮັດວຽກ ແລ້ວລຸງກ້າວຂ້າມຜ່ານບັນຫານັ້ນໄດ້ແນວໃດ? ເມື່ອກ່ອນມີບັນຫາເນາະ ເຮັດສອງບໍລິສັດເກົ່າຫັ້ນນະ ມັນມີບັນຫາແທ້. ເຈົ້າ ແລ້ວບັນຫາຢູ່ບ່ອນວ່າເວລາລົດເຮົາເກີດອຸບັດຕິເຫດເນາະ. ເຈົ້າ ໂທຫາພະນັກງານເຂົາເຈົ້າຫັ້ນ ມັນມາຊ້າ. ມາຊ້າ. ເຈົ້າ ລະສອງມາກໍແມ່ນວ່າແກ້ໄຂໃຫ້ເຮົານີ້ກໍຊ້າ ເອົາລົດເຂົ້າສ້ອມແປງນີ້ກໍຊ້າ. ເຈົ້າ ເນາະ ຕ້ອງໄດ້ເຂົ້າອູ່ທີ່ວ່າເຂົາເຈົ້າກຳນົດໃຫ້. ໂອ້ ແມ່ນ ຕ້ອງໄດ້ເຂົ້າຕົວນັ້ນ. ເຈົ້າ ແລ້ວກໍເພື່ອຊິໄດ້ລົດອອກນີ້ ໄດ້ເຮັດນີ້ກໍຈຶ່ງໄດ້ຕໍ່ວ່າກັນດົນ. ໃຊ້ເວລາເນາະ. ຖືວ່າເນັ້ນກ່ຽວກັບການບໍລິການທີ່ດີ. ການບໍລິການຫຼັງການຂາຍ. ການບໍລິການຫຼັງການຂາຍ. ເຈົ້າ ແລ້ວລຸງມາຢູ່ຈຸດປະສົບຜົນສຳເລັດນີ້ ແມ່ນປີທຳອິດບໍ່ ຫຼືວ່າມາເປັນເວລາຫຼາຍປີແລ້ວ? ເລີ່ມມາຢູ່ບໍລິສັດທິບພະຍາປະກັນໄພນີ້ ແມ່ນການແນະນຳຂອງບໍລິສັດສົມບູນການຄ້າ. ອໍ ເຈົ້າ. ລາວລະຍ້າຍເຮົາສົ່ງເອກະສານປະກັນໄພເຮືອນ, ປະກັນໄພໂຮງການເນາະ. ເຈົ້າ. ປະກັນໄພລົດໄປ ລາວລະມິດເສີຍຢູ່. ເຈົ້າ. ລະແຕ່ເດືອນ 10 2014 ລາວກະເສີຍ ຈົນເດືອນ 11 2014. ເຈົ້າ. ລາວລະແນະນຳວ່າ ໂອ້ຍ ຂ້ອຍຍ້າຍໄປທິບພະຍະແລ້ວວ່າຊັ້ນ. ເຈົ້າ. ອໍ. ໃນເມື່ອຮູ້ຈັ່ງຊັ້ນ ລາວລະແນະນຳວ່າບໍລິສັດທິບພະຍາປະກັນໄພນີ້ລະແມ່ນເປັນຂອງລັດຖະບານໄທເມື່ອກ່ອນ. ເຈົ້າ. ເຈົ້າ. ເປັນຂອງລັດຖະບານ ແລ້ວກະມີເອກະຊົນຫາກໍເຂົ້າຫຸ້ນ. ເຈົ້າ. ລາວວ່າໃນຄອບຄົວຂອງລາວຢູ່ເມືອງໄທຫັ້ນ ເຂົ້າຢູ່ນຳຫັ້ນ ຢູ່ນຳບໍລິສັດນີ້ເບິດ. ເຈົ້າ. ລາວລະແນະນຳແນວນັ້ນ. ຄັນແນະນຳແນວນັ້ນລະ ເຮົາເພື່ອບໍ່ໃຫ້ເສຍລູກຄ້າເນາະ ລົດຂອງລາວເຂົ້າປະກັນໄພຢູ່ ເຮົາເປັນຜູ້ດູແລຂອງລາວ 28 29 ຄັນ. ເຈົ້າ. ໂອ້ຍ ຢ້ານເສຍຜົນປະໂຫຍດ ເຮົາກໍໄດ້ຕາມລາວມາ. ເຈົ້າ. ກໍເລີຍເປັນຈຸດເລີ່ມຕົ້ນໃຫ້ໄດ້ຮູ້ຈັກກັບທິບພະຍາ. ຮູ້ຈັກທິບພະຍາຍ້ອນສົມບູນການຄ້າ. ເຈົ້າ. ແລະໃຫ້ຄວາມເຊື່ອໝັ້ນເຮົາກໍແມ່ນສົມບູນການຄ້າ. ເຈົ້າ. ວ່າທິບພະຍາ ບໍລິສັດທິບພະຍາແມ່ນບໍລິສັດຂອງໃຜ. ເຈົ້າ. ເປັນທີ່ວ່າບໍລິສັດໃຫຍ່ ແລ້ວກໍມີຫຸ້ນສ່ວນຫຼາຍບໍລິສັດເຂົ້າຮ່ວມ. ເຈົ້າ. ແນ່ນອນເນາະ ຖ້າວ່າ ຖ້າຈະເວົ້າແລ້ວ ສົມບູນການຄ້ານີ້ກໍເປັນບໍລິສັດໃຫຍ່ຢູ່ທາງປະເທດລາວ. ແມ່ນ. ມີຫຼາຍຟ້າຫຼາຍປີແລ້ວ. ແຕ່ຖ້າວ່າຄັນເພິ່ນແນະນຳຈັ່ງຊີ້ ຄືຊິແມ່ນມີຄວາມເຊື່ອໝັ້ນ. ແມ່ນ. ກໍຖືວ່າບໍລິສັດນີ້ດີ. ສະນັ້ນແຫຼະ ທາງລຸງຂາງນີ້ ຫຼັງຈາກທີ່ວ່າໄດ້ມາສຶກສາ ໄດ້ມາເຮັດ ຮູ້ຈັກກັບທາງທິບພະຍາປະກັນໄພ ຕອນນັ້ນຄວາມຮູ້ສຶກຂອງລຸງຂາງນີ້ ມີຄວາມຮູ້ສຶກຈັ່ງໃດ? ເລີ່ມເຂົ້າປຶບເນາະ ນະໂຍບາຍມັນແຕກຕ່າງກັນ. ເຈົ້າ. ແລະການບໍລິການແຕກຕ່າງກັນເນາະ ເລີ່ມຕົ້ນເນາະ ເຮັດໃຫ້ລຸງຂາງເຄີຍເປັນ ເມື່ອກ່ອນໄປຮຽນເລື່ອງອັນນ່າ ທຸລະກິດອັນນ່າ MLM ນີ້ນະ ເຄືອຂ່າຍ. ທຸລະກິດເຄືອຂ່າຍ. ໃນເມື່ອວ່າລຸງຂາງຂຽນໃບສະໝັກເຂົ້າມາ ມັນມີເລກລະຫັດໃຫ້ເຮົາ. ເຈົ້າ ເປັນ ID. ເປັນ ID ທີ່ວ່າເຮົາຕ້ອງການ ເຮົາຈະເຮັດຫັ້ນນະ. ເຈົ້າ. ເຈົ້າ. ມັນເປັນເຄືອຂ່າຍ ເຮົາເລີ່ມມັກຕົວນີ້. ເຈົ້າ. ຄັນວ່າມັກເຄືອຂ່າຍລະ ເຮົາກໍເຂົ້າມາ ແລ້ວກໍຄວາມເຊື່ອໝັ້ນຈາກສົມບູນການຄ້າເນາະ. ເຈົ້າ. ເພິ່ນເປັນປະທານຫໍການຄ້າລາວໄທ ເພິ່ນວ່ານະ. ອໍ. ແລ້ວໄດ້ຄວາມເຊື່ອໝັ້ນຈາກເພິ່ນ ເຮົາເຂົ້າມາກໍເລີຍວ່າ ເລີ່ມຕົ້ນເຂົ້າມາກໍແມ່ນປະຕິບັດຕາມຕົວນັ້ນ ນະໂຍບາຍເພິ່ນດີ ແລ້ວກໍການແກ້ໄຂທຸກຢ່າງນະ. ເຈົ້າ. ແປວ່າຖືກກັບຈິດໃຈຂອງເຮົາຕ້ອງການ. ເຈົ້າ. ມີຄວາມຖືກກັບເຮົາພ້ອມ ເຮົາກໍເລີຍວ່າສົນໃຈ. ເຈົ້າ. ຄວາມເຮົາຢາກກໍແມ່ນວ່າເພິ່ນບໍ່ຖືກກັບນະໂຍບາຍທີ່ເພິ່ນວາງອອກ. ເຈົ້າ. ແລ້ວລຸງຂາງມາເຮັດກ່ຽວກັບການຂາຍປະກັນໄພນີ້ແມ່ນຄົບວົງຈອນເລີຍບໍ່? ຄົບວົງຈອນ. ທັງບ້ານທັງລົດຕ່າງໆ. ຄົບ. ມີປະກັນໄພເຮັດໃດ? ປະກັນໄພຂອງເພິ່ນຫັ້ນເນາະ ໜຶ່ງເລີຍແມ່ນປະກັນໄພລົດ. ເຈົ້າ. ສອງມາປະກັນໄພເຮືອນ. ເຈົ້າ. ແລະສາມມາອຸບັດຕິເຫດແຮງງານ. ສີ່ມາກໍແມ່ນສຸຂະພາບ. ໂອ້. ຫ້າມາປະກັນໄພຊີວິດ. ເຈົ້າ. ແປວ່າທຸກປະເພດທີ່ປະກັນໄພທີ່ມີຂອງບໍລິສັດທິບພະຍະເນີ້ຍ. ເຈົ້າ. ລຸງຂາງຂາຍ ຂາຍໝົດເລີຍ. ຂາຍເບິດທຸກປະເພດໃຫ້ເພິ່ນ. ເຈົ້າ. ຟັງມານີ້ຄືວ່າຄວບຄຸມເບິດເລີຍ. ຄວບຄຸມ. ແມ່ນແລ້ວ. ຄວບຄຸມ ເພາະວ່າຫຼາຍຄົນປັດຈຸບັນນີ້ ເສດຖະກິດປັດຈຸບັນນີ້ ຫຼາຍໆຄົນມີເງື່ອນໄຂຕ້ອງການຈະສ້າງ ເອີ້ນວ່າຮັບປະກັນເລື່ອງຂອງຄວາມສ່ຽງໃຫ້ກັບຕົວເອງ. ເຈົ້າ. ແມ່ນແລ້ວ. ແນ່ນອນການຊື້ປະກັນໄພນີ້ກໍເປັນອີກໜຶ່ງຈຸດໜຶ່ງທີ່ຫຼາຍຄົນຕ້ອງການ. ເຈົ້າ. ແລະເວລາທີ່ເຮົາໄປເວົ້າໃຫ້ກັບລູກຄ້າໄດ້ຮູ້ຈັກກັບຜະລິດຕະພັນ ຫຼືວ່າປະກັນໄພເຮົານີ້ ເຂົາເຈົ້າມີຄວາມສົນໃຈຕົວໃດແດ່ສ່ວນຫຼາຍໃນປັດຈຸບັນນີ້? ອັນນ່າ ໃນເມື່ອວ່າເຮົາເປັນຄົນແກ່ມີພື້ນຖານເນາະ. ເຈົ້າ. ຄວາມເຊື່ອໝັ້ນ ໂອ້ ເບິ່ງຍັງບໍ່ທັນແກ່ເທື່ອເດ້. ຍັງໜຸ່ມ. ຍັງໜຸ່ມ. ຄວາມເຊື່ອໝັ້ນຂອງລູກຄ້າເນາະ. ເຈົ້າ. ແລ້ວກໍເລີ່ມຕົ້ນກໍແມ່ນເຂົ້າຫາພີ່ຫານ້ອງກ່ອນ. ອໍ ເຂົ້າຫາຄົນໃກ້ຊິດເຮົາກ່ອນ. ຄົນໃກ້ຊິດ. ເຈົ້າ. ແລ້ວກໍຄົນທີ່ເຮົາຮູ້ຈັກເນາະ ບໍ່ແມ່ນແຕ່ອັນນັ້ນນະ ຍາດໂຍມເດ້ ທັງຄູບາອາຈານຢູ່ວັດເພິ່ນກໍເຊື່ອໝັ້ນ. ເຈົ້າ. ເພິ່ນກໍເອົາລົດເຂົ້ານຳເລີຍ. ເຈົ້າ. ມື້ນີ້ກໍໂທມາຫາ. ເຈົ້າ. ທີ່ວັດທີ່ມີອັນນ່າ ລົດຮັບໃຊ້ໃນວັດຫັ້ນນະ. ລົດປະຈຳວັດ. ລົດປະຈຳວັດ. ເຈົ້າ. ເພິ່ນກໍເຂົ້ານຳ. ອໍ. ເພິ່ນກໍອີງໃສ່ຄວາມເຊື່ອໝັ້ນວ່າເຮົາບໍ່ເຄີຍຕົວະ ບໍ່ເຄີຍຫຍັງ ເຮັດແລ້ວແມ່ນເຮັດອີ່ຫຼີ. ເຈົ້າ. ທຳອີ່ຫຼີ ແລ້ວເຮັດໃຫ້ເຂົາເຈົ້າເຫັນຜົນປະໂຫຍດອີ່ຫຼີເນາະ. ເຮົາກໍບໍ່ເຄີຍຕົວະ ບໍ່ເຄີຍຫຍັງ ແລ້ວກໍແມ່ນຜົນປະໂຫຍດທີ່ວ່າເຂົາເຈົ້າຕ້ອງການໃຫ້ມັນເກີດ. ເຈົ້າ. ເນາະ. ເຈົ້າ. ຕາມຄວາມເຂົາເຈົ້າຢາກໄດ້. ເນາະ ກໍຖືວ່າໄດ້ຮັບຮູ້ກັນຫຼາກຫຼາຍ ເຈົ້າ ຕັ້ງແຕ່ກ່ອນຈົນມາຮອດປັດຈຸບັນນີ້ ກ່ຽວກັບການທີ່ວ່າຈະເລີ່ມຕົ້ນເຂົ້າມາສູ່ເປັນນັກຂາຍປະກັນໄພທີ່ວ່າດີເດັ່ນເນາະ. ແຕ່ວ່າເລື່ອງລາວນີ້ພວກເຮົາຍັງຈະໄດ້ເຈາະຈິ້ມ ແລ້ວກໍໄດ້ໂອ້ລົມກັບລຸງຂາງຕື່ມອີກເນາະ ໃນໄລຍະຕໍ່ໄປຂອງລາຍການ. ແຕ່ວ່າຕອນນີ້ໃຫ້ທຸກທ່ານໄດ້ໄປພັກຜ່ອນກັນກ່ອນຈັກບຶດໜຶ່ງ.